ຮັກແພງສົມເປັນນັກຮ້ອງມະຫາຊົນຂອງຈິງຂອງແທ້. ກາບທັກທາຍສະບາຍດີ FC ທຸກໆຄົນ FC ທຸກໆທ່ານເນາະ, ມາພົບມາພໍ້ກັບຂ້ອຍ ເຈ ເບົາລາວ. ຄລິບນີ້ມາໃນຊ່ວງຄ່ຳໆ ແລງໆ ມືດໆ, ແຕ່ວ່າພວກເຮົາຍັງຢູ່ໃນ ເຂົາເອີ້ນວ່າຊ່ວງເຫດການທີ່ໂສກເສົ້າ, ເປັນເຫດການທີ່ພວກເຮົາເຈົ້າຂ້ອຍບໍ່ຢາກໃຫ້ມັນເກີດເຫດການແບບນີ້ຂຶ້ນກັບໃຜ ແລະ ຂຶ້ນກັບປະເທດໃດ. ແຕ່ຄັ້ງນີ້ມັນເປັນເຫດສຸດວິໄສ, ເປັນເລື່ອງຂອງໄພທຳມະຊາດ. ມັນເກີດຂຶ້ນຢູ່ທາງປະເທດພະມ້າ, ແຕ່ມັນລາມມາເຖິງໄທ ແລະ ກະຊັດມາເຖິງລາວ, ທ່ານຜູ້ຊົມ. ແຕ່ວ່າໜັກສຸດຄືພະມ້າ ແລະ ກະໄທ. ຢູ່ທາງຝັ່ງລາວຂອງພວກເຮົາຄືບໍ່ໄດ້ຮັບຜົນກະທົບອີ່ຫຍັງຫຼາຍ, ເຮືອນຊານບ້ານຊ່ອງ ຕຶກຫ້າງຮ້ານຍັງຢູ່ຄົບໝົດທຸກຢ່າງ. ໜ້າເປັນຫ່ວງກະຄືທາງຝັ່ງໄທ ແລະ ກະທາງປະເທດພະມ້າ. ພະມ້ານີ້ຍິ່ງໜັກ, ຕຶກຫຼາຍຫຼັງ ເຮືອນຊານບ້ານຊ່ອງຖະຫຼົ່ມລະເນລະນາດ. ແຕ່ວ່າໄທເຮົາຕາມທີ່ເບິ່ງແລ້ວມີແຕ່ຕຶກດຽວ, ຕຶກສູງໆ, ຕຶກກຳລັງກໍ່ສ້າງ, ແຕ່ວ່າຄົນຕິດຢູ່ໃນຫັ້ນບໍ່ແມ່ນນ້ອຍໆ, ທ່ານຜູ້ຊົມເນາະ. ຫຼັງຈາກນັ້ນ ເລື່ອງລາວເຫຼົ່ານີ້ໃຫ້ຄວາມສົນໃຈແກ່ຄົນທຸກຊັ້ນຄົນ ແລະ ໜຶ່ງໃນນັ້ນກະເປັນຄົນຢູ່ໃນວົງການໝໍລຳ, ຜູ້ທີ່ມີຊື່ສຽງ, ຜູ້ທີ່ໂດ່ງທີ່ດັງ ກໍໄດ້ພາກັນມາອອກແອັກຕິງໃນເລື່ອງລາວເຫຼົ່ານີ້ ແລະ ໜຶ່ງໃນນັ້ນກໍເປັນນ້ອງຮັກແພງ ວະລັນຍາພອນເນາະ. ສົມແລ້ວທີ່ເຂົາໃຫ້ສາຍາວ່ານ້ອງຮັກແພງເປັນໝໍລຳມະຫາຊົນ. ຄືປົກກະຕິແລ້ວອາຍຸສ່ຳນີ້ ເຂົາບໍ່ໜ້າຈະໄປສົນໃຈເລື່ອງລາວຕ່າງໆ ທີ່ນອກເໜືອຈາກເລື່ອງວິຊາອາຊີບທີ່ຕົນເອງປະກອບຢູ່ເນາະ. ເອົາເວລາໄປຊ້ອມລຳທຳເພງ, ເອົາເວລາໄປແກະເພງ, ເອົາເວລາໄປຊ້ອມເຕັ້ນ, ເອົາເວລາທີ່ເຂົາເອີ້ນວ່າໃຊ້ເວລາໃນແນວທາງທີ່ຕົວເອງປະກອບສຳມາອາຊີບ. ແຕ່ວ່ານ້ອງຮັກແພງບໍ່ເລີຍ. ນ້ອງຮັກແພງນອກຈາກຈະເປັນສິນລະປິນໝໍລຳຄົນໜຶ່ງແຫຼະ ທີ່ສຸມໃສ່ການເກັບຮັກສາວັດທະນະທຳໝໍລອກໝໍລຳທາງພາກອີສານເອົາໄວ້ໄດ້ແລ້ວຫັ້ນນະ, ນ້ອງຍັງໃຫ້ຄວາມສົນໃຈແກ່ເລື່ອງລາວຕ່າງໆທີ່ເກີດຂຶ້ນຢູ່ໃນບົນໂລກຜືນນີ້, ໂດຍສະເພາະເຫດການຄັ້ງນີ້ຂອງແຜ່ນດິນໄຫວ. ນ້ອງກະຮີບແຊຈາກເພຈຂ່າວຂ່າວໜຶ່ງ, ຂໍໃຫ້ທຸກຄົນປອດໄພ, ຂໍໃຫ້ທຸກຄົນສູ້ໆ ແນວນັ້ນແນວນີ້. ການເຄື່ອນໄຫວນ້ອຍໆ ອັນເລັກໆນ້ອຍໆແບບນີ້ ຖ້າຄົນທົ່ວໄປເບິ່ງ ເຂົາກໍຈະວ່າ ໂອ້ ມັນເປັນເລື່ອງປົກກະຕິ ເພາະເຫດການນີ້ເຫດການໂດ່ງດັງ. ແມ່ນ ເປັນເລື່ອງປົກກະຕິ, ແຕ່ສຳລັບເຈ ເບົາລາວ ຄິດວ່າເລື່ອງນີ້ມັນບໍ່ເປັນປົກກະຕິສຳລັບຄົນອາຍຸສ່ຳນີ້ ແລະ ເປັນໝໍລອກໝໍລຳເນາະ. ຄວາມຈິງແລ້ວນະ ເຂົານະ ຄົນອາຍຸສ່ຳນີ້ນີ້ ເຂົາບໍ່ຄ່ອຍສົນໃຈເລື່ອງແວດວົງ ນອກຈາກເຂົາບໍ່ຖິ້ມໂຟກັສຂອງສິ່ງທີ່ຕົນເອງກຳລັງຕັ້ງໜ້າ ແລະ ມຸ່ງໝັ້ນທີ່ຈະເຮັດຢູ່. ແຕ່ວ່າໂຕນ້ອງຮັກແພງຄືວ່າເປັນສິນລະປິນມະຫາຊົນນະ, ເປັນໝໍລຳມະຫາຊົນນະ ທ່ານຜູ້ຊົມ. ຄືນ້ອງຈະເທກແຄຄົນອື່ນກ່ອນຄອບຄົວສະເໝີ, ຈະເທກແຄ ດູແລເປັນຫ່ວງເປັນໃຍຄົນອື່ນ, ອາຊີບອື່ນ ແລະ ສິ່ງທ້າທາຍ ແລະ ສິ່ງທີ່ມັນເກີດຂຶ້ນກ່ອນ ແລ້ວຈຶ່ງມາເປັນຫ່ວງຄອບຄົວ, ແລ້ວຈຶ່ງມາເປັນຫ່ວງຕົນເອງ. ອັນນີ້ຄືບຸກຄົນທີ່ສົມຄວນທີ່ຈະໄດ້ຮັບຄວາມຍົກຍ້ອງຈາກບັນດາແຟນເພງ, ແຟນຄລັບ FC ຕ່າງໆ ທ່ານຜູ້ຊົມເນາະ. ຄົນອື່ນອາດຈະມອງວ່ານ້ອງຮັກແພງ ໂອ້ ແນວນັ້ນແນວນີ້ແຫຼະ ສ້າງພົງສ້າງພາບ. ທຸກມື້ນີ້ນະ ມັນເປັນໂລກປີ 2025 ແລ້ວ, ເປັນໂລກແຫ່ງໂລກາວິວັດ ພິວັດ, ເປັນໂລກແຫ່ງໂຊຊຽວ. ຖ້າເຈົ້າບໍ່ສ້າງພາບ ຄືເຈົ້າບໍ່ສາມາດຫາກິນຢູ່ບົນເສັ້ນທາງໂຕນີ້ໄດ້. ແມ້ແຕ່ກະທັ່ງສາຂາອາຊີບອື່ນກໍເຊັ່ນດຽວກັນ, ຖ້າເຈົ້າບໍ່ສ້າງພາບ ເຈົ້າບໍ່ມີວັນຈະປະສົບຜົນສຳເລັດໄດ້ໃນຍຸກນີ້. ມັນແຕກຕ່າງຈາກຍຸກເຕົ່າລ້ານປີ ຍ້ອນຫຼັງໄປ 50 ປີ. ໂອເຄ ອັນຍຸກນັ້ນເຈົ້າບໍ່ຈຳເປັນຕ້ອງສ້າງພາບ. ຍິ່ງເຈົ້າສ້າງພາບ, ຍິ່ງເຈົ້າເຮັດໃຫ້ມີກະແສ, ຊີວິດເຈົ້າຈະຕົກຕ່ຳ. ໃນເມື່ອກ່ອນໃດ໋ ສິນລະປິນນີ້ ຄັນມີດຣາມາຍາມໃດ ຄືຊີວິດຈະຕົກຕ່ຳ. ແຕ່ທຸກມື້ແຮ່ງມີດຣາມາ, ແຮ່ງສ້າງພາບ, ແຮ່ງມີຄະແນນຄວາມຄ່ານິຍົມຫຼາຍ. ແຕ່ຂ້ອຍເຊື່ອວ່ານ້ອງຮັກແພງລາວສ້າງພາບຢູ່, ລາວສ້າງພາບໃນມຸມມອງທີ່ດີ, ໃນທິດທາງທີ່ດີເນາະ. ຂ້ອຍເຫັນຢູ່ວົງສາວນ້ອຍເພັດບ້ານແພງ ຄົນທີ່ອອກມາແອັກຕິງກໍຄືບອສໂຈ, ຕໍ່ມາກໍພະເອກເອກ, ແລ້ວກໍແມ່ນຜູ້ໃດຕື່ມຄົນອື່ນທີ່ຂ້ອຍບໍ່ໄດ້ເຫັນເດີ. ແລ້ວກໍພໍ່ຍຸດແມ່ຕິ່ງ, ພໍ່ຍຸດແມ່ຕິ່ງນີ້ ແລ້ວເຫດການນີ້ເກີດ ແລ້ວກໍເຈີກັບລາວໂດຍສະເພາະ ຢູ່ໜ້າຮ້ານເວທີໝໍລຳຂອງສາວນ້ອຍເພັດບ້ານແພງ, ທັງແມ່ຕິ່ງ ທັງພໍ່ຍຸດ ຮ້ອງວາກໆໃຫ້ບຸກຄະລາກອນຮີບລົງມາຈາກເວທີ. ເບິ່ງເສົາໄຟ ເບິ່ງສາຍໄຟຕີງນວນໆ, ເຮົາເບິ່ງເວທີອາດຈະບໍ່ຕີງ, ແຕ່ໄປເບິ່ງສາຍໄຟທີ່ແມ່ຕິ່ງຊູມໃຫ້ເບິ່ງ ໂອ້ຍ ດ້ວຍຄວາມເປັນຫ່ວງເປັນໃຍ ເຫັນບໍ່ລະ? ແລະ ສຳລັບໂຕສິນລະປິນລຸ້ນນ້ອຍລຸ້ນນ້ອງ ມີແຕ່ນ້ອງຮັກແພງນີ້ອອກມາເຄື່ອນໄຫວກ່ຽວກັບເລື່ອງນີ້ ເປັນຫ່ວງເປັນໃຍຕໍ່ກັບເຫດການຄັ້ງນີ້. ອັນນີ້ຄືຈຸດທີ່ແປກ ແລະ ແຕກຕ່າງຈາກສິນລະປິນຄົນອື່ນທີ່ລຸ້ນລາວຄາວດຽວກັນເນາະ ທ່ານຜູ້ຊົມເນາະ. ຂ້ອຍກໍຫວັງວ່ານ້ອງຮັກແພງຈະເປັນຄົນແບບນີ້ຕະຫຼອດໄປ ເປັນຫ່ວງຄົນອື່ນ ເປັນຫ່ວງສັງຄົມ ເຮັດດີຕໍ່ສັງຄົມ ກ່ອນຈະມາເຮັດດີຕໍ່ຄອບຄົວ ແລະ ຊີວິດຕົນເອງ. ຕໍ່ນີ້ໄປ ປີຕໍ່ໄປນີ້ ເຂົາເອີ້ນວ່າຫຍັງເກາະ ລາງວັນມະຫາຊົນນີ້ ອາດຈະເປັນນ້ອງຮັກແພງກໍໄດ້ ຫຼືວ່າຈະໄດ້ຮັບລາງວັນກຽດຕິຄຸນ ກຽດຕິຍົດ ເຂົາເອີ້ນວ່າເຮັດຄວາມດີໃຫ້ສັງຄົມ ບູລະນະສັງຄົມ ໃຫ້ສັງຄົມທີ່ບໍລິເວນແຖວບ້ານ ແລະ ອ້ອມຮອບທີ່ຕົນເອງຢູ່ ໃຫ້ມັນໜ້າຢູ່ຫຼາຍຂຶ້ນ. ອັນນີ້ຄືການແອັກຕິງ ຄືການອອກມາສະແດງຄຳຄິດຄຳເຫັນ ຫຼືວ່າອອກມາສະແດງຄວາມເປັນຫ່ວງເປັນໃຍຂອງສິນລະປິນໝໍລຳ. ມັນອາດຈະມີສິນລະປິນໝໍລຳຫຼາຍຄົນຫຼາຍວົງ ແຕ່ຂ້ອຍບໍ່ຮູ້ ຂ້ອຍບໍ່ເຫັນ. ຂ້ອຍເຫັນແຕ່ນ້ອງຮັກແພງທີ່ອອກມາແຊ ແລະ ອອກມາເຄື່ອນໄຫວເວົ້າແບບນີ້ ຂ້ອຍກໍເລີຍຄິດວ່າມັນໜ້າຈະເປັນປະໂຫຍດ ແລະ ໜ້າຈະເອົາມາສັນລະເສີນຍ້ອງຍໍໄດ້ ເພາະວ່າສິນລະປິນສ່ຳນີ້ ຄົນອື່ນຈະບໍ່ຄ່ອຍຄິດໄດ້ ແຕ່ໂຕນ້ອງຮັກແພງ ນ້ອງຄິດໄດ້ ຄິດໄວ ສາຍຕາຫຼັກແຫຼມ ເບິ່ງຂໍ້ມູນສອດສ່ອງ ບໍ່ຈຳເປັນຈະຕ້ອງມຸ່ງໝັ້ນຢູ່ໃນວົງການໝໍລຳ. ນ້ອງຈະຊອກຫາຂໍ້ມູນ ສະແຫວງຫາຂໍ້ມູນກ່ຽວກັບວຽກງານການອັນອື່ນ ໂດຍທີ່ບໍ່ກ່ຽວຂ້ອງ ແຕ່ນ້ອງກໍຕ້ອງເບິ່ງ ເບິ່ງເພື່ອວ່າມັນຈະມີເຫດການອີ່ຫຍັງຂຶ້ນ ຕົນເອງພໍຊ່ວຍເຫຼືອໄດ້ ແນວໃດກໍເປັນຕາຊ່ວຍເຫຼືອ. ຢ່າລືມວ່າໝໍລັອກໝໍລຳ ຫຼື ສິນລະປິນນັກຮ້ອງ ກໍເປັນກຳລັງແຮງໂຕໜຶ່ງໃດ ທີ່ຈະສາມາດຊ່ວຍເຫຼືອເຫດການຕ່າງໆໄດ້ເນາະ. ສັງເກດເບິ່ງບໍ່ ບໍ່ວ່າຈະນ້ຳຖອກນ້ຳຖ້ວມ ບໍ່ວ່າຈະອີ່ຫຍັງຕ່າງໆ ສິນລະປິນໝໍລຳສາມາດຈັດຕັ້ງຄອນເສີດໄດ້ ເພື່ອລະດົມທຶນໄປຊ່ວຍເຫຼືອໝ່ອງນັ້ນ ໄປຊ່ວຍເຫຼືອໝ່ອງນີ້ ຄືອັນນ່າ ບອສໂຈເຮັດສຸດແລ້ວນີ້ ກໍຄືເຮັດສອງຄັ້ງບໍ ຄັ້ງໜຶ່ງກໍຕອນໄຟໄໝ້ ບອສໂຈກໍພາທີມງານແມວລັອກແມວລ່າ ແລ້ວກໍບວກກັບເອື້ອຍອຸ້ງອິງເປັນຜູ້ເຮັດ ແລະ ຄັ້ງທີສອງຄືນ້ຳຖ້ວມພາກເໜືອ ອຸ້ງອິງກໍເປັນຜູ້ແອັກທີບ ອຸ້ງອິງກໍເປັນຜູ້ເຮັດ ແລະ ມາຄັ້ງນີ້ເນາະ ແຜ່ນດິນໄຫວ ຕຶກຖະຫຼົ່ມ ຄວາມເສຍຫາຍໜັກໜ່ວງ ຕອນນີ້ຍັງບໍ່ຮູ້ເທື່ອວ່າຄົນເຈັບເທົ່າໃດ ຄົນລອດເທົ່າໃດ ຄືນ້ອງຮັກແພງກໍອອກໂຕເຂົ້າມາ ອອກແອັກທີບເຂົ້າມາເນາະ ສະແດງໃຫ້ເຫັນວ່າວົງການໝໍລຳນີ້ມີຄຸນນະພາບສ່ຳໃດ ເປັນຫ່ວງເປັນໃຍໃຫ້ແກ່ພໍ່ແມ່ປະຊາຊົນ FC ເຜີໆຄົນທີ່ຕິດຢູ່ໃນຕຶກຫັ້ນ ຄົນທີ່ເກີດອຸບັດຕິເຫດຄັ້ງນີ້ໜີອອກບໍ່ທັນນີ້ ອາດຈະເປັນ FC ແຟນຄລັບຂອງນ້ອງຮັກແພງກໍເປັນໄດ້. ເພາະສະນັ້ນແລ້ວ ເຫດການຄັ້ງນີ້ ຂໍໃຫ້ທຸກຄົນຢູ່ລອດປອດໄພ ໃຫ້ມີຊີວິດຍືນຍາວ ແລະ ກໍກັບມາຊັບພອດ ມາສະໜັບສະໜູນວົງການໝໍລຳ ໂດຍສະເພາະຄືສະໜັບສະໜູນມາເບິ່ງນ້ອງຮັກແພງອີກຕໍ່ໄປ. ສຳລັບຄລິບນີ້ໜ້າຈະຝາກໄວ້ສ່ຳນີ້ ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.